ປັນເຈົ້າການຈັດຕັ້ງປະຕິບັດການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບໃຫ້ໄດ້ຮັບຜົນດີ. ສະຫາຍພັນເອກ ຄຳໄພ ອ້ວມວິໄລ ຮອງຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ, ຫົວໜ້າຮັບຜິດຊອບເນື້ອໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ໄດ້ໃຫ້ສຳພາດຕໍ່ໜັງສືພິມກອງທັບວ່າ, ໂດຍອີງຕາມບົດບັນທຶກການພົບປະລະຫວ່າງສາມລັດຖະມົນຕີກະຊວງປ້ອງກັນປະເທດກຳປູເຈຍ, ລາວ, ຫວຽດນາມ ຢູ່ນະຄອນຫຼວງພະນົມເປັນ, ລາຊະອານາຈັກກຳປູເຈຍ ຄັ້ງວັນທີ 25 ພະຈິກ 2024 ມອບໃຫ້ກອງທັບປະຊາຊົນລາວເປັນເຈົ້າພາບໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ. ຄະນະຮັບຜິດຊອບການຝຶກຊ້ອມໄດ້ເລີ່ມກະກຽມແຕ່ເດືອນພຶດສະພາ ຫາເດືອນກໍລະກົດ 2025 ໂດຍໄດ້ກະກຽມຫົວບົດຝຶກຊ້ອມ, ສົ່ງຫົວບົດໃຫ້ກອງທັບເພື່ອນ, ດຳເນີນກອງປະຊຸມທາງໄກຮ່ວມສາມກອງທັບ, ກວດກາສະໜາມການຝຶກຊ້ອມຮ່ວມ, ເປີດກອງປະຊຸມປຶກສາຫາລືເອກະພາບເນື້ອໃນວຽກງານຮັບປະກັນຮ່ວມກັນຂອງຄະນະຮັບຜິດຊອບການຝຶກຊ້ອມສາມກອງທັບ. ໃນເດືອນສິງຫາ 2025 ກອງທັບປະຊາຊົນລາວສຳເລັດການຝຶກຊ້ອມຝ່າຍດຽວ ເພື່ອກະກຽມໃຫ້ແກ່ການຝຶກຊ້ອມຮ່ວມສາມກອງທັບ. ວັນທີ 29 ກັນຍາ 2025 ກອງທັບປະຊາຊົນລາວໄດ້ຮັບໜັງສືແຈ້ງການກ່ຽວກັບການມາເຂົ້າຮ່ວມຂອງກອງກຳລັງຝ່າຍຫວຽດນາມ ແລະ ກຳປູເຈຍ. ດັ່ງນັ້ນ, ມາຮອດວັນທີ 1 ຫາ 2 ຕຸລາ 2025 ຄະນະຮັບຜິດຊອບກອບກູ້ໄພພິບັດຮ່ວມສາມກອງທັບ ໄດ້ນຳທຸກກຳລັງ, ທຸກພາກສ່ວນເຂົ້າຍຶດ ແລະ ກໍ່ສ້າງສະໜາມ, ພ້ອມທັງເປີດການຝຶກຊ້ອມຮ່ວມສາມກອງທັບໃນວັນທີ 6 ຕຸລາ 2025. ພາຍຫຼັງເປີດການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບຢ່າງເປັນທາງການ, ກຳລັງຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ກຳປູເຈຍ, ລາວ, ຫວຽດນາມ ໄດ້ພ້ອມກັນສຸມໃສ່ຝຶກຊ້ອມຕາມແຜນການຢ່າງຕັ້ງໜ້າ ແລະ ຄະນະຊີ້ນຳໄດ້ເອົາໃຈໃສ່ຢ່າງໃກ້ຊິດ, ຕິດຕາມ ແລະ ເຂົ້າຮ່ວມປຶກສາຫາລື, ແລກປ່ຽນບົດຮຽນ, ປະສານງານກັບຄະນະຊີ້ນຳຂອງກອງທັບເພື່ອນ ກ່ຽວກັບແຜນການເຄື່ອນໄຫວຮັດແອບໃນແຕ່ລະວັນ ເພື່ອນຳມາເຜີຍແຜ່, ມອບໝາຍໃຫ້ກຳລັງຂອງຕົນພ້ອມກັນເຄື່ອນໄຫວຮັດແອບຕາມແຜນການຝຶກຊ້ອມຢ່າງເຂັ້ມງວດ. ເນື້ອໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບປະກອບມີ ຊອກຄົ້ນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພທາງນ້ຳ ຄື ລາດຕະເວນ, ຊອກຄົ້ນຜູ້ປະສົບໄພຂອບເຂດນ້ຳຖ້ວມຕາມຈຸດຕ່າງໆ ດ້ວຍເຮືອ ແລະ ໂດຣນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພຕິດຄ້າງຕາມບ້ານເຮືອນ, ຕົ້ນໄມ້ ແລະ ເກາະດອນ, ກອບກູ້ ແລະ ຊ່ວຍເຫຼືອເອົາຜູ້ປະສົບໄພທີ່ຖືກບາດເຈັບໄຫຼມາຕາມກະແສນ້ຳ, ໜ່ວຍແພດສຸກເສີນ, ປະຖົມພະຍາບານຂັ້ນຕົ້ນກ່ອນນຳສົ່ງໄປໂຮງໝໍພາກສະໜາມ, ຊອກຄົ້ນກອບກູ້ຊ່ວຍເຫຼືອຜູ້ປະສົບໄພທາງບົກ ຄື ໄດ້ຮັບການລາຍງານມີດິນເຈື່ອນທັບຖົມ, ໜ່ວຍສືບຂ່າວເຄື່ອນໄຫວເກັບກຳຂໍ້ມູນສະຖິຕິພົນລະເມືອງຢູ່ຂອບເຂດທີ່ເກີດໄພພິບັດ, ຊອກຄົ້ນກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພດິນເຈື່ອນທັບຖົມ, ປະຕິບັດການຊ່ວຍເຫຼືອຜູ້ປະສົບໄພທາງດ້ານການແພດຕໍ່ຜູ້ບາດເຈັບ ແລະ ເສຍຊີວິດ, ແລ້ວນຳສົ່ງຜູ້ປະສົບໄພທີ່ມີອາການເຈັບໜັກໄປໂຮງໝໍແນວຫຼັງດ້ວຍເຮືອ MI-17. ກຳລັງຝ່າຍລາວເຂົ້າຮ່ວມທັງໝົດ 20 ສະຫາຍ, ໃນນັ້ນ ກຳລັງຝຶກຊ້ອມ 178 ສະຫາຍ, ກຳລັງຝ່າຍຫວຽດນາມມີ 145 ສະຫາຍ, ກຳລັງຝ່າຍກຳປູເຈຍມີ 65 ສະຫາຍ, ລວມຈຳນວນພົນເຂົ້າຮ່ວມຝຶກຊ້ອມທັງໝົດ 720 ສະຫາຍ. ພາຫະນະຝຶກຊ້ອມຝ່າຍກອງທັບກຳປູເຈຍມີ ເຮືອລົງຢາງສອງລຳ, ເຮືອທ້ອງແບນກອບກູ້ສອງລຳ, ຝ່າຍລາວມີເຮືອລາດຕະເວນສາມລຳ, ເຮືອທ້ອງແບນກອບກູ້ສີ່ລຳ, ເຮືອກາໂນ່ສອງລຳ, ເຮືອກອບກູ້ເສນາຮັກສາມລຳ, ລົດກູ້ໄພໜຶ່ງຄັນ, ລົດແອມບູລັງຫົກຄັນ, ລົດ PTS ສອງຄັນ, ສຳຮອງໜຶ່ງຄັນ, ລົດດຳໜຶ່ງຄັນ, ລົດຈົກໜຶ່ງຄັນ, ລົດສົ່ງກຳລັງເຂົ້າສະໜາມສາມຄັນ, ຍົນ MI-17 ລາວໜຶ່ງລຳ, ໂດຣນສີ່ລຳ. ຝ່າຍຫວຽດນາມມີເຮືອລາດຕະເວນໜຶ່ງລຳ, ເຮືອທ້ອງແບນສອງລຳ, ຍົນຂຶ້ນຊື່ຫວຽດນາມໜຶ່ງລຳ, ລົດແອມບູລັງໜຶ່ງຄັນ. ນອກນັ້ນຍັງມີອຸປະກອນການຝຶກທາງນ້ຳ, ທາງບົກຂອງສາມກອງທັບຄົບຊຸດ. ການຈັດວາງລະບົບສະໜາມຝຶກຊ້ອມມີເດີ່ນຈັດຕັ້ງພິທີເປີດປິດໜຶ່ງຈຸດ, ສູນບັນຊາຮ່ວມໜຶ່ງຈຸດ, ສູນບັນຊາຮ່ວມເລວຮົບ, ຊ່າງແສງ, ເສນາຮັກ ແລະ ທະຫານອາກາດໜຶ່ງຈຸດ, ສູນບັນຊາໂດຣນໜຶ່ງຈຸດ, ຈຳລອງໝູ່ບ້ານຖືກນ້ຳຖ້ວມສາມຈຸດ ຈຳນວນ 20 ຫຼັງ, ສະໜາມຈຳລອງພູດິນເຈື່ອນທັບຖົມ ຂະໜາດ 20 ຄູນ 40 ແມັດ ຈຳນວນໜຶ່ງຈຸດ, ບ່ອນຕ້ອນຮັບຜູ້ປະສົບໄພທາງນ້ຳໜຶ່ງຈຸດ, ບ່ອນຕ້ອນຮັບຜູ້ປະສົບໄພທາງບົກໜຶ່ງຈຸດ, ໂຮງໝໍພາກສະໜາມຂັ້ນໜຶ່ງຈຳນວນໜຶ່ງຈຸດ, ໂຮງໝໍພາກສະໜາມຂັ້ນ 2 ຄຳນວນໜຶ່ງຈຸດ, ເດີ່ນບິນຍົນຊົ່ວຄາວ MI-17 ຄຳນວນໜຶ່ງຈຸດ, ເດີ່ນວາງສະແດງອຸປະກອນຊອກຄົ້ນ ແລະ ກອບກູ້ໜຶ່ງຈຸດ, ເດີ່ນຈອດລົດຂັ້ນເທິງ ແລະ ຄະນະຊີ້ນຳໜຶ່ງຈຸດ. ການຈັດຕັ້ງປະຕິບັດ, ກົມອົບຮົມ, ກົມໃຫຍ່ເສນາທິການກອງທັບ ສົມທົບກັບຜູ້ບັນຊາພາກສະໜາມກອງທັບເພື່ອນ ຈັດຕັ້ງຊີ້ນຳການຝຶກຊ້ອມໄປຕາມບາດກ້າວຂັ້ນຕອນທີ່ຂັ້ນເທິງໄດ້ອະນຸມັດ, ໂດຍພາຍໃຕ້ການຊີ້ນຳໂດຍຕົງຂອງກົມໃຫຍ່ເສນາທິການກອງທັບປະຊາຊົນລາວ. ບັນດາກົມກອງເລວຮົບທີ່ເຂົ້າຮ່ວມການຝຶກຊ້ອມໃນເວລາເຄື່ອນໄຫວເຮັດໜ້າທີ່ຊອກຄົ້ນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບ ຕ້ອງປະສານສົມທົບ, ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອຊອກໃຫ້ໄດ້ບົດຮຽນທີ່ດີມີຄຸນນະພາບ ໄປໝູນໃຊ້ໃນເວລາເຮັດໜ້າທີ່ຕົວຈິງ. ທຸກພາກສ່ວນເປັນເຈົ້າການເຮັດວຽກງານກະກຽມຮອບດ້ານ, ຄົບຖ້ວນຕາມຂອບເຂດວຽກງານທີ່ໄດ້ຮັບການມອບໝາຍ, ເພື່ອຮັບປະກັນເຮັດໃຫ້ການຈັດຕັ້ງຝຶກຊ້ອມຮ່ວມຄັ້ງນີ້ໄດ້ຮັບຜົນດີ. ພາຍຫຼັງສຳເລັດຈັດຕັ້ງສະຫຼຸບຖອດຖອນບົດຮຽນ, ຊອກໃຫ້ເຫັນດ້ານດີ, ດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້ແລ້ວລາຍງານຂັ້ນເທິງ. ນອກຈາກຝຶກຊ້ອມກອບກູ້ໄພພິບັດຮ່ວມກັນແລ້ວ, ຍັງມີຫຼາຍກິດຈະກຳທີ່ຈະໄດ້ເຮັດຮ່ວມກັນຕື່ມອີກ, ເປັນຕົ້ນແມ່ນ ການແຂ່ງຂັນກິລາດຶງເຊືອກ ແລະ ກິລາບານສົ່ງ, ການສະແດງສິລະປະວັດທະນະທຳ, ນັກຝຶກຊ້ອມໄດ້ແລກປ່ຽນບົດຮຽນ, ປະສົບການ, ຄວາມຊຳນານດ້ານວິຊາສະເພາະ, ແລກປ່ຽນດ້ານວັດທະນະທຳ, ກິລາ ແລະ ຮີດຄອງປະເພນີຮ່ວມກັນ, ອັນເປັນການເສີມສ້າງຄວາມສາມັກຄີ, ສາຍພົວພັນມິດຕະພາບ ແລະ ຄວາມເຂົ້າອົກເຂົ້າໃຈກັນ. ການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບໃນຄັ້ງນີ້ ຈະດຳເນີນຮອດວັນທີ 15 ຕຸລາ 2025 ຈຶ່ງຈະສຳເລັດ. ທຸກພາກສ່ວນສຸມໃສ່ການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບດ້ວຍບັນຍາກາດຟົດຟື້ນ. ໃນລະຫວ່າງວັນທີ 8, 9 ຕຸລາ 2025 ນີ້, ທຸກພາກສ່ວນໄດ້ສຸມໃສ່ໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ກຳປູເຈຍ, ລາວ, ຫວຽດນາມ ໂດຍປະຕິບັດໜ້າທີ່ຕາມພາລະບົດບາດ ແລະ ຄວາມຮັບຜິດຊອບຂອງຕົນຢ່າງຫ້າວຫັນ, ເຮັດໃຫ້ບັນຍາກາດການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ດຳເນີນໄປຢ່າງເປັນຂະບວນການຟົດຟື້ນ, ຮັກສາໄດ້ຄວາມສາມັກຄີ, ມິດຕະພາບທີ່ດີຮ່ວມກັນຢ່າງແໜ້ນແຟ້ນ. ເຖິງວ່າການຝຶກຊ້ອມໃນຄັ້ງນີ້ຍັງມີບາງເຕັກນິກ, ອຸປະກອນຍັງບໍ່ພຽງພໍ ແລະ ບໍ່ຄົບຖ້ວນຕາມຄວາມຕ້ອງການຕົວຈິງ, ແຕ່ຄະນະຮັບຜິດຊອບຊີ້ນຳ, ບັນດາໜ່ວຍງານ ແລະ ນັກຝຶກຊ້ອມ ໄດ້ປະສານສົມທົບແໜ້ນກັບກອງທັບເພື່ອນ, ມີຄວາມສາມັກຄີເປັນເອກະພາບ ແລະ ສຸມສະຕິປັນຍາ, ກຳລັງແຮງກາຍຂອງຕົນ, ອົດທົນຜ່ານຜາຄວາມຫຍຸ້ງຍາກ ແລະ ນຳໃຊ້ອຸປະກອນເຕັກນິກທີ່ມີເຂົ້າໃນການຝຶກຊ້ອມ ຢ່າງສອດຄ່ອງກັບກໍລະນີຕ່າງໆທີ່ສ້າງຂຶ້ນ ແລະ ມີຄວາມປອດໄພ 100%. ໂດຍສະເພາະຄະນະຮັບຜິດຊອບຂອງກຳລັງຝຶກຊ້ອມແຕ່ລະເຫຼົ່າຮົບ ໄດ້ເປັນເຈົ້າການເອົາໃຈໃສ່ນຳພາຊີ້ນຳໃນການຝຶກຊ້ອມຢ່າງໃກ້ຊິດຕິດແທດແຕ່ລະບາດກ້າວຂອງການຝຶກຊ້ອມ, ດຳເນີນການຕາມທຸກຂັ້ນຕອນຢ່າງລະອຽດຕາມທິດສະດີ ແລະ ຫຼັກການຢ່າງລະອຽດຄົບຖ້ວນ. ພ້ອມນັ້ນ, ນັກຝຶກຊ້ອມຍັງໄດ້ຍົກສູງຄວາມເອົາໃຈໃສ່ຕໍ່ການຝຶກຊ້ອມ, ກຳແໜ້ນໄດ້ທິດສະດີ, ຫຼັກການກໍຄືພາກປະຕິບັດຕົວຈິງ, ຮັບປະກັນໄດ້ຄວາມປອດໄພຕໍ່ຊີວິດ, ພາຫະນະ, ວັດຖຸ, ອຸປະກອນໃນການຝຶກຊ້ອມ, ເພື່ອເຮັດໃຫ້ການຝຶກຊ້ອມກອບກູ້ໄພພິບັດດຳເນີນໄປຕາມແຜນການ ແລະ ບັນລຸໄດ້ຜົນສຳເລັດ. ເຊິ່ງເນື້ອໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບປະກອບມີ ຊອກຄົ້ນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພທາງນ້ຳ ຄື ລາດຕະເວນ, ຊອກຄົ້ນຜູ້ປະສົບໄພຂອບເຂດນ້ຳຖ້ວມຕາມຈຸດຕ່າງໆ ດ້ວຍເຮືອ ແລະ ໂດຣນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພທີ່ຕິດຄ້າງຕາມບ້ານ, ເຮືອນ, ຕົ້ນໄມ້ ແລະ ເກາະດອນ, ກອບກູ້ ແລະ ຊ່ວຍເຫຼືອເອົາຜູ້ປະສົບໄພທີ່ຖືກບາດເຈັບໄຫຼມາຕາມກະແສນ້ຳ, ໜ່ວຍແພດສຸກເສີນ, ປະຖົມພະຍາບານຂັ້ນຕົ້ນ ກ່ອນນຳສົ່ງໄປໂຮງໝໍພາກສະໜາມ, ຊອກຄົ້ນ, ກອບກູ້, ຊ່ວຍເຫຼືອຜູ້ປະສົບໄພທາງບົກ ຄື ໄດ້ຮັບການລາຍງານມີດິນເຈື່ອນທັບຖົມ, ໜ່ວຍສືບຂ່າວເຄື່ອນໄຫວເກັບກຳຂໍ້ມູນສະຖິຕິພົນລະເມືອງຢູ່ຂອບເຂດທີ່ເກີດໄພພິບັດ, ຊອກຄົ້ນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພດິນເຈື່ອນທັບຖົມ, ປະຕິບັດການຊ່ວຍເຫຼືອຜູ້ປະສົບໄພທາງດ້ານການແພດຕໍ່ຜູ້ບາດເຈັບ ແລະ ເສຍຊີວິດ, ແລ້ວນຳສົ່ງຜູ້ປະສົບໄພທີ່ມີອາການເຈັບໜັກໄປໂຮງໝໍແນວຫຼັງດ້ວຍເຮືອບິນ MI-17.